ສະບາຍດີເດີທຸກຄົນ, ມື້ນີ້ເຮົາມີເມນູຜັດບັກບວບໃສ່ໃບກະເພົາມາແນະນຳໃຫ້ທຸກຄົນເດີ. ເປັນເມນູທີ່ວ່າກິນງ່າຍ, ຊິກິນກັບເຂົ້າຫຸງ ຫຼືວ່າເຂົ້າໜຽວຮ້ອນໆກະແຊບເດີທຸກຄົນ. ສ່ວນວ່າວິທີເຮັດ ແລະກະວັດຖຸດິບ ເຮົາໄປຕິດຕາມນຳກັນເລີຍເດີທຸກຄົນ. ມື້ນີ້ເຮົາຈະມີຊີ້ນໝູທີ່ວ່າຕິດມັນແດ່ເນາະ ແລ້ວກະມີບັກບວບ, ໃບກະເພົາ. ແຕ່ລະຢ່າງເຮົາຈະມາຊອຍหั่ນເປັນທ່ອນໄວ້ເນາະ ເພື່ອວ່າສະດວກສະບາຍໃນການເຮັດເນາະ ແລ້ວກະພິເສດມື້ນີ້ເຮົາຈະໃສ່ໝາກເຂືອລົງໄປນຳເດີ. ຂັ້ນຕອນຕໍ່ໄປເຮົາຈະມາເອືອບຊີ້ນ ຫຼືວ່າປຸງຊີ້ນ ເພື່ອວ່າເຮົາຈະນຳໄປຂົ້ວເລີຍເນາະ. ເຄື່ອງປຸງຂອງເຮົາມື້ນີ້ຈະມີຊອດຫອຍ, ແປ້ງນົວ ແລະກະຄານໍ ແລະຈະມີນ້ຳປາ, ຊີອິ້ວດຳ. ເຄື່ອງປຸງນີ້ ຫຼືວ່າທຸກຄົນຢາກປຸງເອົາຕາມໃຈມັກໂຕເອງກະໄດ້ເດີທຸກຄົນ. ແລະຕໍ່ໄປເນາະ ເຮົາຈະມາກະກຽມເຄື່ອງຫອມເນາະ, ຈະມີຜັກບົ່ວ, ຫົວແດງ ແລະກະກະທຽມ ແລະກະໝາກພິກເນາະທຸກຄົນ. ເຮົາຈະຕຳໃຫ້ມູນບົດລະອຽດເນາະ ແລະກະຫຼັງຈາກນັ້ນເຮົາຈະເອົາມາຈຽວໃສ່ໃນນ້ຳມັນ ລົງໃນໝໍ້ເລີຍ. ຫຼັງຈາກທີ່ວ່າເຮົາຈຽວເຄື່ອງຫອມໄວ້ໃນໄລຍະໜຶ່ງແລ້ວເນາະ ແລ້ວເຮົາຈະເອົາຊີ້ນໝູທີ່ວ່າເຮົາປຸງໄວ້ແລ້ວຫັ້ນນະທຸກຄົນ ລົງໄປໃສ່ໃນໝໍ້ເລີຍ. ເຮົາຈະຂົ້ວໄປກວ່າຈົນມັນຈະສຸກດີເນາະ ແລະຫຼັງຈາກທີ່ວ່າມັນແຫ້ງຫັ້ນນະທຸກຄົນ ເຮົາກໍສາມາດຕື່ມນ້ຳສະອາດລົງໄປໄດ້ເດີທຸກຄົນເດີ. ແລະນີ້ເຮົາກໍຈະຕື່ມນ້ຳຕານລົງໄປນຳເນາະທຸກຄົນ ເພື່ອວ່າໃຫ້ມີລົດຊາດຫວານແດ່ຈັກໜ່ອຍຫັ້ນນະ. ແລະເຮົາຈະຂົ້ວຜັດເນາະ ຈົນກວ່າຊີ້ນໝູຂອງເຮົາຈະສຸກດີ. ແລະໃນເວລາທີ່ວ່າເຮົາກະວ່າຊີ້ນຂອງເຮົາສຸກດີເນາະ ແລະຫຼັງຈາກນັ້ນເຮົາຈະເຕີມໝາກເຂືອລົງໄປເລີຍ. ໝາກເຂືອເຮົາຈະໃສ່ກ່ອນແດ່ເນາະ ເພາະວ່າມັນຈະສຸກຍາກແດ່ຫັ້ນນະ. ແລະຫຼັງຈາກນັ້ນເຮົາກໍຈະຕາມດ້ວຍບັກບວບທີ່ວ່າເຮົາหั่ນເປັນທ່ອນໄວ້ເນາະທຸກຄົນ. ເມື່ອເວລາທີ່ວ່າເຮົາເຕີມບວບກັບໝາກເຂືອລົງໄປແລ້ວເນາະ ເຮົາກໍຈະປະໃຫ້ບັກບວບກັບໝາກເຂືອຫັ້ນນະ ມັນສຸກດີເນາະ. ກະວ່າເພິ່ນສຸກພໍດີແລ້ວ ແລ້ວເຮົາກໍຈັ່ງຄ່ອຍເອົາໃບກະເພົາທີ່ວ່າເຮົາຕຽມໄວ້ຫັ້ນນະ ມາລົງຕື່ມໃສ່ໃນໝໍ້ເລີຍ. ສຳລັບກິ່ນນີ້ບໍ່ໃຫ້ເວົ້າເລີຍທຸກຄົນ, ທັງຫອມເຄື່ອງຫອມ ແລະກະຫອມໝາກບວບທີ່ວ່າເຮົາເອົາລົງໄປຫັ້ນນະ, ເພາະວ່າໝາກບວບທີ່ວ່າເຮົາໃສ່ລົງໄປນີ້ກະເປັນໝາກບວບຫອມຊັ້ນດີເລີຍແຫຼະທຸກຄົນ. ແລະຫຼັງຈາກທີ່ວ່າເຮົາເອົາໃບກະເພົາລົງໄປເນາະ, ເຮົາຈະຄົນໃຫ້ມັນເຂົ້າກັນດີເນາະ, ແລ້ວກະວ່າໃຫ້ໃບກະເພົາສຸກເນາະ, ກະຖືວ່າສຳເລັດລຽບຮ້ອຍເນາະ ເມນູຜັດບັກບວບໃສ່ໃບກະເພົາ. ຫຼັງຈາກນັ້ນເຮົາຈະມາຊີມເນາະວ່າລົດຊາດມັນເປັນແນວໃດ, ນົວດີພໍດີກັບເຮົາມັກລະບໍ່ເນາະ. ຖ້າວ່າອັນໃດທີ່ວ່າບໍ່ພໍດີເນາະ ເຮົາກໍຈະມາຕື່ມໃສ່ຕາມທີຫຼັງ. ຜັດບັກບວບກະເພົາຂອງເຮົາກໍສຳເລັດລຽບຮ້ອຍແລ້ວເນາະ, ກໍເປັນຕາແຊບຕາແຊບທຸກຄົນ, ໜ້າຕາສວຍງາມເລີຍແຫຼະ. ແລະຂັ້ນຕອນຕໍ່ໄປເຮົາກໍຊິມາຕັກເສີບໃສ່ຈານເລີຍເນາະທຸກຄົນ. ໄດ້ກິນຂອງຜັດບັກບວບກະເພົາຂອງເຮົາແລ້ວເນາະ, ກໍຮູ້ສຶກວ່າຫິວເຂົ້າສຸດຍອດເລີຍແຫຼະທຸກຄົນ. ມີໃຜທີ່ວ່າຫິວເຂົ້າກັນຢູ່ບໍ່ທຸກຄົນ? ຢ່າລືມຄອມເມັນມາບອກໃຕ້ຄລິບວິດີໂອເດີທຸກຄົນເດີ. ອາຫານຈານນີ້ເປັນອາຫານຈານເດັດເລີຍເນາະທຸກຄົນ. ຜູ້ໃດເຫັນແລ້ວກໍຢາກກິນນຳກັນຢູ່ບໍ່? ມາເດີທຸກຄົນເດີ ມາກິນນຳກັນເດີ. ອັນນີ້ກໍແມ່ນເມນູຜັດໝາກບວບໃສ່ໃບກະເພົາເດີ. ອັນນີ້ກໍເປັນເມນູງ່າຍໆ ທີ່ວ່າເຮັດແລ້ວສະດວກສະບາຍເນາະ. ຢ່າລືມເອົາໄປເຮັດກິນກັນເດີທຸກຄົນເດີ.